ຄ່າດອງນ້ອງໄດ້ສ່ຳນີ້ ນ້ອງພໍເລີຍ. ເວົ້າໄປເລີຍ. ເອົາອີ່ຫຼີບໍ່? ໂດຍ. ຄ່າດອງແລ້ວ ຄ່າດອງ ຄ່າສິນສອດນ້ອງໄດ້ສ່ຳນີ້ພໍເລີຍ. ຖືວ່າດີໃຈທີ່ສຸດເລີຍ ສ່ຳນີ້ກໍໄດ້. ເທົ່າໃດນັ້ນ ນັບເບິ່ງເທົ່າໃດນັ້ນນະ. ນ້ອງພອນ. ໂດຍ. ເຈົ້າໄດ້ຄ່າດອງເທົ່າໃດ? ນ້ອງເພິ່ນໄດ້ ເພິ່ນວ່າເງິນເປັນກະດາດທີ່ຄົມ ພີ່ນ້ອງເອີຍເນາະ ຕົກໃສ່ເຫຼັກ ເຫຼັກກໍເປັນຮອຍ ຕົກໃສ່ຊາຍ ຊາຍກໍຍຸບ ຕົກໃສ່ຫຍ້າ ຫຍ້າກໍຕາຍ ຕົກໃສ່ຫອຍ ຫອຍກໍອ້າ ມີເງິນນັບວ່າເປັນເທວະດາ ຍາມບໍ່ມີເງິນ ເທວະດາກໍເປັນໝາໄດ້ ເພິ່ນວ່າ ຍາມມີເງິນນະມີພີ່ມີນ້ອງ ຍາມບໍ່ມີເດ້ ຄືໝູຄືໝາ. ເອົ້າ ຊ່າງວ່າແທ້ ຈາກເທວະດາກໍເປັນໝາໄດ້ ຖ້າບໍ່ມີເງິນ. ໂດຍ. ເຂົ້າທ່າຂອງຂ້ອຍເດ້ເນາະ. ເອົາ ອັນນີ້ຄືເພິ່ນເວົ້າອີ່ຫຼີພີ່ນ້ອງເອີຍ ຂ້ອຍໄດ້ຍິນໃນໂທລະສັບເພິ່ນເວົ້າດອກ ມີເງິນນີ້ເປັນກະດາດທີ່ມັນຄົມ ຕົກໃສ່ເຫຼັກ ເຫຼັກກໍເປັນຮອຍ. ຫືມ? ໝົດອັນນີ້ເທົ່າໃດ? ນັບເບິ່ງ. ໂອ້ ຄ່າດອງນ້ອງໄດ້ສ່ຳນີ້ ນ້ອງພໍເລີຍ. ເວົ້າໄປເລີຍ. ເອົາອີ່ຫຼີບໍ່? ໂດຍ. ຄ່າດອງແລ້ວ ຄ່າດອງ ຄ່າສິນສອດນ້ອງໄດ້ສ່ຳນີ້ພໍເລີຍ. ຖືວ່າດີໃຈທີ່ສຸດເລີຍ ສ່ຳນີ້ກໍໄດ້. ເທົ່າໃດນັ້ນ ນັບເບິ່ງເທົ່າໃດນັ້ນນະ. ນ້ອງພອນ. ໂດຍ. ເຈົ້າໄດ້ຄ່າດອງເທົ່າໃດ? ນ້ອງນີ້ ຕາມໃຈພໍ່ແມ່. ຕາມໃຈພໍ່ແມ່. ຕາມໃຈແມ່ເຖີດລາ ຜູ້ລ້ຽງເຈົ້າມາ. ປາດໂທ້ ຢູ່ຍາວ. ປາດໂທ້ ປາດໂທ້ ເຊື່ອເຈົ້າຫຼາຍ ໆ. ເອົາອັນນີ້ໄໝ? ເອົາຂອງມຶງພຸ້ນວ່າ. ໂອ້ຍ ພີ່ນ້ອງເອີຍ. ລະໄປຊ່ວຍກະຕັບຫຶງໄໝ? ເອົາ ສະບາຍດີພີ່ນ້ອງແດ່ນະເນາະ. ໂດຍ ສະບາຍດີ ເບິດຄູ່ສູ່ຄົນ ພີ່ນ້ອງເນາະ. ສະບາຍດີເບິດ. ມານັ່ງຂ້າງນ້ອງເພິ່ນພີ້. ເຈົ້າໄດ້ຊະ. ຂ້ອຍຊິມານັ່ງນີ້. ນັ່ງຊ່ອຍນຳກັນແດ່ເນາະ. ໂດຍ ໂດຍ ໂດຍ. ໄປເອົາຖິ້ມກັນໄດ໋. ມີສະອຸຍເລີຍ ສະອຸຍ ເງິນຍັງເອີຍກໍແທ້ນີ້. ນະ ໄວ້ສະອຸຍເລີຍ. ສະອຸຍ. ເອີ ວ່າໝົດນີ້ເທົ່າໃດ? ໃຫ້ຖ້ວຍໄວ້ນີ້ ນີ້ ໃຫ້ຖ້ວຍໄວ້ນີ້. ອ້າຍກໍບໍ່ໄດ້ຮູ້ໃດ໋. ຖ້າອ້າຍຖ້ວຍຖືກ ໂຕຊິໃຫ້ກັນບໍ່? ໃຫ້ອີ່ຫຍັງ? ເງິນນີ້ ຈັກແໜບໜຶ່ງ. ຖ້າແບບທາງອ້າຍໃຫ້ກໍໃຫ້. ເອົາຈັກແລ້ວເນາະ ເງິນເຈົ້າເດ້ນີ້ນະ. ເງິນນ້ອງແຕ່ນ້ອງບໍ່ຮູ້. ເອົາ ມັນສຸດນຳເຈົ້າແລ້ວບາດນີ້. ເຈົ້າຢາກໃຫ້ໃຜກໍໃຫ້ແລ້ວບາດນີ້ ສະອຸຍແຫຼະ. ນັ້ນນີ້ບໍ່? ໂດຍ. ຂອງນ້ອງເບິດໄດ້ບໍ່ນີ້ ບໍ່ຕູນ? ແມ່ນເບິດ. ປາດ ນີ້ເດີ ຂ້ອຍຊິໄລ່ເບິ່ງ ທັງເກົ່າທັງໃໝ່ບໍ່? ລວມຢູ່ຫັ້ນແຫຼະ. ໄຟ 6 ລ້ານເນາະ ແລ້ວກໍໄມ້ 6 ລ້ານ ກໍເປັນ 12 ລ້ານ. ລາວມີຫຍັງແດ່ເດພີ່ນ້ອງເອີຍ ນ້ອງບໍ່ຕູນເດ້. ບໍ່ຍາວກໍຈຳບໍ່ໄດ້ເດ້ພີ່ນ້ອງເອີຍ. ເງິນນຳບໍ່ຕູນນີ້ ຂ້ອຍກໍງົງຄືກັນເດ້ ເພາະວ່າບໍ່ຍາວກໍບໍ່ໄດ້ຮູ້ເດ້ວ່າລາວມີເທົ່າໃດ. ເອົ້າ ຊິໄດ້ຮູ້ຈະແຈ້ງມື້ນີ້ແຫຼະພີ່ນ້ອງເອີຍ. ແຕ່ວ່າແນ່ໆນີ້ລາວ ຂ້ອຍຮູ້ມາກ່ອນນັ້ນ ລາວມີຄ່າໄຟຢູ່ 6 ລ້ານ. ໂດຍ. ແລ້ວມາເພີ່ມອີກ ທີ່ລາວແຈ້ງມື້ຕາກຝົນນະ 6 ລ້ານ ເປັນ 12 ລ້ານ. ໂດຍ. ແລ້ວກໍຊື້ເສົາ ເສົາເທົ່າໃດ? ເສົານັ້ນເບິດໄປລ້ານຫົກ. ທັນໄດ້ຈ່າຍບໍ່? ຮຽບຮ້ອຍ. ໂອ້ ຮຽບຮ້ອຍແລ້ວບໍ່ເສົານະ? ຮຽບຮ້ອຍແລ້ວ. ເທົ່າໃດເດບາດນີ້ເນາະພີ່ນ້ອງເອີຍ. ລາວຍັງມີແດ່ຫຍັງແດ່ເດພີ່ນ້ອງເອີຍເນາະ ນ້ອງພອນນະ. ເອົາ 15 ລ້ານໄປ. ຮອດບໍ່ນ້ອງ? ບໍ່ຮູ້. ເບິ່ງນະ ຂອງ ໄດ້ເບິ່ງແໜບລະລ້ານ. ໜຶ່ງ ສອງ ສີ່ ຫົກ ເອົ້າ ມັນຄືມີເສດບໍ່ເດ້? ຫົກ ຢູ່ນັ້ນແຫຼະ. ແປດ 10 12 ກວ່າໄດ້ພີ່ນ້ອງ 12 ສີ່ 16 18 ປະມານ 19 ລ້ານ ພີ່ນ້ອງເອີຍ. ຮອດບໍ່ ບໍ່ຕູນ? ກໍຈັ່ງວ່າ ແຕ່ວ່າ 18 ນີ້ຮອດແລ້ວນີ້ 18 ໄລ່ເບິ່ງເດ້ ເຈົ້ານັບຢູ່ເນາະ. ໂອ້ ບໍ່ຖືກ ພີ່ນ້ອງເອີຍເນາະ. ເງິນຍັງເຮີ້ຍ ດອກເບ້ຍເຮີ້ຍ? ຮະ? ໂອ້ຍ ເບິ່ງ ຂ້ອຍຊິອະທິບາຍໃຫ້ຟັງ. ພໍດີວ່າຂ້ອຍເອົາອອກມາໃຫ້ນ້ອງເພິ່ນເບິ່ງຢູ່ຊື່. ສະອຸຍ ສະອຸຍ ຢູ່ໃນສ່ວນນີ້ນີ້ນະ. ນີ້ແຫຼະ ພີ່ນ້ອງເພິ່ນໄດ້ ເພິ່ນວ່າເງິນເປັນກະດາດທີ່ຄົມ ພີ່ນ້ອງເອີຍເນາະ. ຕົກໃສ່ເຫຼັກ ເຫຼັກກໍເປັນຮອຍ. ຕົກໃສ່ຊາຍ ຊາຍກໍຍຸບ. ຕົກໃສ່ຫຍ້າ ຫຍ້າກໍຕາຍ. ຕົກໃສ່ຫອຍ ຫອຍກໍອ້າ. ມີເງິນນັບວ່າເປັນເທວະດາ. ຍາມບໍ່ມີເງິນ ເທວະດາກໍເປັນໝາໄດ້ ເພິ່ນວ່າ. ຍາມມີເງິນນະມີພີ່ມີນ້ອງ ຍາມບໍ່ມີເດ້ ຄືໝູຄືໝາ. ເອົ້າ ຊ່າງວ່າແທ້ ຈາກເທວະດາກໍເປັນໝາໄດ້ ຖ້າບໍ່ມີເງິນ. ໂດຍ ເຂົ້າທ່າຂອງຂ້ອຍເດ້ເນາະ. ເອົາ ອັນນີ້ຄືເພິ່ນເວົ້າອີ່ຫຼີ ພີ່ນ້ອງເອີຍ. ຂ້ອຍໄດ້ຍິນໃນໂທລະສັບ ໃນໂທລະສັບເພິ່ນເວົ້າດອກ. ມີເງິນນີ້ເປັນກະດາດທີ່ມັນຄົມ. ຕົກໃສ່ເຫຼັກ ເຫຼັກກໍເປັນຮອຍ, ຕົກໃສ່ຫຍ້າ ຫຍ້າກໍຕາຍ, ໂດຍ ຕົກໃສ່ຫອຍ ຫອຍກໍອ້າ, ໂດຍ ຕົກໃສ່ຊາຍ ຊາຍກໍເປັນ ຊາຍກໍຍຸບ. ຍາມມີເງິນ ມີພີ່ມີນ້ອງ. ເຈົ້າ. ຍາມບໍ່ມີເງິນ ຄືໝູຄືໝາ ພີ່ນ້ອງກໍບໍ່ມີ. ຍາມມີເງິນ ເນາະ ແລ້ວແບບເຮົາບໍ່ມີ ເຮົາໄປຫາຂໍທານກິນ. ແມ່ນ ຍາມບໍ່ມີເງິນ ສ່ຳເທວະດາຄົນໜຶ່ງ. ຍາມບໍ່ມີເງິນຈາກເທວະດາກໍເປັນໝາໄດ້ ເພິ່ນວ່າເນາະ. ຂ້ອຍກໍ ເອົ້າ ອີ່ຫຼີແຫຼະ ອັນນີ້ຄືເລື່ອງຈິງ ພີ່ນ້ອງເອີຍເນາະ. ເພິ່ນຍັງວ່າເງິນນີ້ເປັນກະດາດທີ່ຄົມ ພີ່ນ້ອງເອີຍ. ໂດຍ ເຮັດຫຍັງກໍໄດ້ເນາະ. ຢ່າວ່າເງິນນີ້ຊື້ຫຍັງທຸກຢ່າງບໍ່ໄດ້ເດ້ ພີ່ນ້ອງເອີຍເນາະ. ຂ້ອຍກໍວ່າແທບທຸກຢ່າງພຸ້ນແຫຼະ ຂ້ອຍວ່າແທບທຸກຢ່າງເນາະ. ເຈັບປ່ວຍມາກໍຢື້ຊີວິດເຮົາໄດ້ ພີ່ນ້ອງເອີຍເນາະ. ເຖິງຊິຊື້ຊີວິດບໍ່ໄດ້ ແຕ່ມັນກໍສາມາດຢື້ຊີວິດເຮົາໄດ້ ພີ່ນ້ອງເອີຍເນາະ. ອີ່ຫຼີເດ້. ແມ່ນ ສຳລັບມື້ຍາມນີ້ຄິດວ່າເງິນນີ້ສຳຄັນ ພີ່ນ້ອງເອີຍເນາະ. ເຮັດນັ້ນເຮັດນີ້ກໍບໍ່ມີເງິນມີຄຳ ມັນກໍຍັງຍາກເດ້. ໂຕນີ້ແຫຼະສຳຄັນຫຼັກໆເລີຍ ພີ່ນ້ອງເອີຍເນາະ. ຢ່າງອື່ນນີ້ ວ່າແຕ່ຂໍມີໂຕນີ້ນະ ພີ່ນ້ອງເອີຍເນາະ. ແຕ່ມັນກໍມີ ພີ່ນ້ອງເອີຍ ກໍມີຄົນລວຍບາງຄົນລວຍ ອັນເພິ່ນເວົ້າກັນຢູ່ ຖ້າເຮົາທຸກ ເຈົ້າຄິດວ່າເຈົ້າທຸກແລ້ວບໍ່? ໂດຍ ເຈົ້າຄິດວ່າເຈົ້າທຸກ ໃຫ້ເຈົ້າມອງໄປເບິ່ງຄົນທີ່ບໍ່ມີຢູ່ມີກິນກວ່າເຈົ້າກໍຫຼາຍ. ເຈົ້າຄິດວ່າເຈົ້າທຸກ ໃຫ້ໄປເບິ່ງພິການ ໃຫ້ຄົນທີ່ບໍ່ມີອັນມືຕີນ ປະມານນີ້ເພິ່ນວ່າ. ແຕ່ຄືຄົນລວຍນີ້ ບາງຄົນນີ້ກໍຄິດວ່າແບບນີ້ ພີ່ນ້ອງເອີຍ ຄືເຮົາມອງນີ້ ຄືສຳລັບຄົນຈົນ ຄືສຳລັບເຈົ້ານີ້ ຂໍແຕ່ວ່າມີເຮືອນມີຊານຢູ່ເນາະ. ແຕ່ສຳລັບຄົນບໍ່ມີແຂ້ງມີຂານະ ເພິ່ນຂໍທີ່ມີແຂ້ງມີຂາກໍພໍແຫຼະ. ຄົນມີເງິນນະ ເພິ່ນຊິບອກວ່າຂໍມີເວລາ. ມັນຊິເວົ້າແຕກຕ່າງກັນແບບນັ້ນເດ້ ບໍ່ຕູນເດ້ ບັດນີ້. ຖ້າຄົນບໍ່ມີ ຄືວ່າງ່າຍ ຄົນພິການນະ ບໍ່ຕູນ ໂດຍ ເນາະ ໃຫ້ເຮົາມອງໄປຄົນພິການ. ເຮົານີ້ວ່າເຮົາທຸກແລ້ວ ໃຫ້ໄປມອງຄົນທີ່ເພິ່ນບໍ່ມີແຂ້ງບໍ່ມີຂາ ແຮ່ງທຸກກວ່າເຮົາອີກ. ແລ້ວບັດນີ້ເຮົາໄປຖາມຄົນທີ່ເພິ່ນແຂ້ງຂາບໍ່ມີ ຊີວິດນີ້ເຈົ້າຢາກໄດ້ຫຍັງ? ຢາກໄດ້ແຂ້ງຂາ ຢາກໄດ້ຕາມອງເຫັນ ເພິ່ນວ່າ. ໄປຖາມຄົນທີ່ເພິ່ນລວຍບັດນີ້ ຢາກໄດ້ເວລາ ເວລາ ຢາກມີເວລາບັດນີ້ ພີ່ນ້ອງເອີຍ. ຖາມ ອະທິບາຍນ້ອງເພິ່ນ ຖາມນ້ອງເພິ່ນ ນ້ອງເຂົ້າໃຈຢູ່ບໍ່? ແຕ່ເຈົ້ານະເຂົ້າໃຈຢູ່ເນາະ. ຂ້ອຍນະເຂົ້າໃຈ. ເຈົ້າເຂົ້າໃຈອ້າຍເວົ້າບໍ່? ຍັງງົງຢູ່ເລື່ອງນີ້. ແບບເຮົາທຸກ ແຕ່ວ່າເຮົາມີຕີນມີມື ເຮົາກໍຫາກິນໄດ້. ອັນນີ້ບໍ່ຍາມມາປຽບທຽບໄປຊື່ ພີ່ນ້ອງເນາະ ຄືໄດ້ຍິນເພິ່ນເວົ້າ ບໍ່ຍາມກໍໄດ້ມາເວົ້າຕໍ່ຫັ້ນນະ. ໂດຍ ຖ້າມື້ນີ້ເຮົາຄິດວ່າເຮົານີ້ຍັງບໍ່ດີພໍ ຍັງວ່າທຸກ ເຈົ້າຂອງທຸກ ໃຫ້ຫັນໄປມອງຜູ້ທີ່ເພິ່ນຍັງພິການ ກໍຍັງຜູ້ຂໍທານແຮ່ງຫຼາຍເນາະ. ເຈົ້າ. ເຮົາໄປຖາມຂໍທານໜ້ອຍ ເພິ່ນຢາກໄດ້ຫຍັງ? ເພິ່ນວ່າຢາກມີຢູ່ມີກິນໃຫ້ລອດມື້ນີ້ໄປກ່ອນ ເພິ່ນວ່າ. ໄປຖາມຄົນບໍ່ມີແຂ້ງມີຂາ ຊີວິດນີ້ບໍ່ຢາກໄດ້ຫຍັງອີກແລ້ວ ຢາກໄດ້ແຂ້ງຂາພໍຍ່າງໄດ້ກໍພໍ. ໂດຍ. ປະມານນີ້ ປະມານນີ້. ໄປຖາມຄົນລວຍວ່າ ຢາກມີເວລາ ລວຍຫຼາຍຈົນບໍ່ມີເວລາ ແບບບໍ່ມີຄວາມສຸກວ່າຊັ້ນຊະເນາະ. ໂດຍ. ມີແຕ່ມຸ່ງໜ້າກັບທຸລະກິດເພິ່ນເດ້. ເພາະວ່າຄົນລວຍບາງຄົນນີ້ບໍ່ຢາກເຫັນກໍແມ່ນຢູ່ເດ້ ປະຕູນເດ້. ມັນຜູ້ເພິ່ນບໍລິຫານນັ້ນແຫຼະ. ແມ່ນ ເພິ່ນໝົກໝຸ່ນຢູ່ແຕ່ນຳແບບ ວຽກງານເພິ່ນນັ້ນແຫຼະ ວຽກງານຈົນແບບ ຈົນບໍ່ມີເວລາຕໍ່ຄອບຄົວແລ້ວ ບໍ່ຍາວກໍເຫັນຫຼາຍຢູ່ພີ່ນ້ອງເນາະ. ອັນນີ້ເວົ້າປຽບທຽບເປີຍອັນນ້ອງເພິ່ນຟັງຊື່ໆເນາະ. ເຈົ້າ. ເວົ້າງ່າຍໆໃຫ້ກຳລັງໃຈ ບໍ່ຢາກໃຫ້ທໍ້ກັບຊີວິດ. ໂດຍ. ແຕ່ວ່າຄົນເຮົາມັນມີສິດທໍ້ໄດ້ບໍ່? ທໍ້ໄດ້ ແຕ່ຢ່າຖອຍເນາະ. ໂດຍ. ຄືລາວບ່າວມາຫາເຈົ້າຄູ່ມື້ຄູ່ມື້ນີ້ ຖາມວ່າລາວບ່າວທໍ້ບໍ່? ທໍ້ຄືກັນເດ້. ທໍ້ຄືກັນເນາະ ເພາະວ່າ ຊິວ່າຈັ່ງໃດພີ່ນ້ອງເອີຍ ບືນນີ້ ທາງນ້ອງກໍຄິດອຸຕົນຢູ່ ແບບເຫັນທາງອ້າຍຝົນຕົກເພິ່ນກໍມາ ທາງນ້ອງຄິດວ່າຝົນຕົກບໍ່ມາກໍໄດ້. ບືນກໍເປັນມື້ວັນເກີດນ້ອງສາທິດພີ່ນ້ອງເອີຍເນາະ. ກໍຍັງຄິດຍາກຢູ່ ຄິດຍາກແບບໃດ ກໍຈັກບໍ່ມີຫຍັງໃຫ້ລູກຫັ້ນນະພີ່ນ້ອງເອີຍ. ແຕ່ວ່າສຳລັບບ່າວຍາວມີ ເຮົາມີຫຼືບໍ່ມີກໍແລ້ວແຕ່ເນາະ ເຮົາເມືອໃຫ້ລູກເຫັນໜ້າກໍໂອເຄແຫຼະພີ່ນ້ອງເອີຍເນາະ. ເປັນຫຍັງດອກ. ແຕ່ເລືອກກຳໃດກໍຊິເມືອນະບືນນີ້ເນາະ. ເຄ້ກກ້ອນໜຶ່ງກໍເອົາແຫຼະ ພູມໃຈແຫຼະ. ແຕ່ເນາະ ທາງນ້ອງບໍ່ມີອີ່ຫຍັງໃຫ້ນ້ອງ ກໍແຕ່ຄຳອວຍພອນນັ້ນແຫຼະ. ບືນເປັນວັນເກີດລູກຊາຍລາວບ່າວ ມື້ອື່ນ. ລູກຊາຍຜູ້ໃຫຍ່ຫຼໍ່ເດ້ ເອົາບໍ່? ຢ້ານບຸນບໍ່ສົມກັນດອກ. ເຈົ້າຮູ້ແນວໃດ? ເຈົ້າທັນໄດ໋ນີ້ເນາະ ບໍ່ຕູນ. ໂດຍ. ທັນໄດ໋ນີ້ 13 ປີແລ້ວ. ເຈົ້າກໍລົງແນໄມຢູ່ງ່ອນເດີ. ແມ່ນບໍ່? ຄືຂອງເຈົ້າເດ້. ແມ່ນບໍ່? ແຕ່ບາງເທື່ອຍັງອ່ອນໆ ແອ ຍັງລະຫວ່າງນ້ອຍຢູ່ ຍັງບໍ່ໄດ້ໃຫຍ່. ຫຼໍ່ບໍ່? ຫຼໍ່. ຄືຫຼໍ່ຄືໃຜ? ຫຼໍ່ບໍ່ຄືແມ່ມັນເດ້. ແຕ່ບໍ່ເຫັນເມຍອ້າຍເນາະ. ຮະ? ບໍ່ເຫັນເມຍອ້າຍ. ບໍ່ເຫັນເມຍອ້າຍ. ບໍ່ເຫັນນະ ບໍ່ເຫັນດອກເມຍອ້າຍນະ. ເຮັດເບິ່ງ ປະຕູນເຈົ້າຈະເວົ້າດອກເມຍຄົນໃດລະ? ບໍ່. ໂຢ ຫາຍຫົວເດ້. ແຕ່ກໍມີ FC ເພິ່ນຄອມເມັນໄວ້ເດ້ ວ່າໃຫ້ນ້ອງພອນນີ້ທາຍວ່າຊັ້ນ. ເມຍບໍ່ດີ ເມຍບໍ່ຍາວ ໃຫ້ເພິ່ນທາຍວ່າຄົນໃດຄືເມຍບໍ່ດີ ເມຍບໍ່ຍາວເນາະ. ກໍແລກກັນເບິ່ງແຫຼະ. ກໍ ແຕ່ວ່ານ້ອງ ຮູ້ສຶກວ່ານ້ອງເພິ່ນຊິເຫັນນັ້ນແຫຼະເນາະ ພີ່ນ້ອງເອີຍ. ນີ້ເມຍລາວບ່າວ ເມຍອ້າຍ ໂອ້ ງາມເດ້. ໂອ້ ມັນກໍສຸດແຫຼະ ຍັງບໍ່ຍິງພໍລະ. ນີ້ລູກຊາຍຜູ້ນ້ອຍ ນ້ອຍນີ້ ລູກຊາຍຄົນນ້ອຍ. ຄົນລຳປະກອບ ແຕ່ເພິ່ນ ເອື້ອຍເພິ່ນງາມເດ້ເນາະ. ບໍ່? ໂດຍ. ໂອ້ ກະສຸດນຳເມຍລາວບ່າວນະ ປາກຫວານ ເອົ້າ ປາກຫວານ ເອົາໄປເລີຍ ໄປເບິດນີ້. ໂດຍ ຂອບໃຈ. ເກັບໄວ້ດີເດີ. ຖ້າເຈົ້າໄດ້ເງິນ ເຈົ້າຊິໄປຊື້ຫຍັງ? ນັ້ນເລີຍ. ແມ່ນ ນີ້ ໃຫ້ເບິດນີ້ ສົມມຸດ ໝົດ ນ້ອງຢາກມີນາ. ມັນບໍ່ພໍ ນີ້ເງິນກ້ອນນີ້ ກ້ອນນີ້. ນ້ອງເຮັດເຮືອນໃຫ້ແລ້ວກ່ອນ. ບໍ່ ສົມມຸດ ເຮືອນແລ້ວ ບໍ່ນີ້ ບໍ່ແລ້ວກໍຢ່າ ເຈົ້າຊິໄປຊື້ຫຍັງ? ສົມມຸດ ນ້ອງຢາກມີນາເນາະ. ມັນບໍ່ພໍແລ້ວ ເງິນສ່ຳນີ້ຊິໄປຊື້ນາໄດ້ ເງິນ 18 ລ້ານນີ້ ເຈົ້າຊິໄປຊື້ຫຍັງເອົາ? ບໍ່ຮູ້ ກໍຕ້ອງແບບຕ້ອງຫາ ຖ້າບຸນມີກໍຕ້ອງຫາ ເຮົາຕ້ອງມີນາເຂົ້າມາ. ມັນບໍ່ ໂອ້ ນາກໍລ້ານໝື່ນສອງໝື່ນໄຄດອກ ບໍ່ຕູນເນາະ. ແມ່ນ. ດຽວນີ້ເຮັດແຕ່ໄຮ່ມັນບໍ່ພໍ ກໍຊິກົມ. ກໍຢາກມີນາຄືໝູ່. ແຕ່ວ່າໄວ້ກ່ອນນາ. ບໍ່ມີຫຼາຍ ມີແບບພໍແບບເພິ່ນວ່າປີໜຶ່ງ 30 ກໍໄຄແດ່. ມີໄປຢູ່ບໍ່? ໄປເບິ່ງເດີ. ອ້າວ ບໍ່ເປັນຫຍັງດອກ ອັນອ້າຍບອກກັບເອື້ອຍເຈົ້າກໍໄດ້ເນາະ. ເບິ່ງລູກເຈົ້າກໍໄດ້ລະ. ຫຍັງກໍຢ່າ ເອົາເຮືອນຊານເຈົ້າໃຫ້ມັນແລ້ວກ່ອນຕອນນີ້ເນາະ. ໂດຍ. ສ່ວນເລື່ອງໂທລະສັບໂທລະຫຍັງເພິ່ນນະ ຈັ່ງວ່າກັນເນາະ ກໍບໍ່ໄດ້ຮື້. ໂດຍ ຖ້າແບບ ຖ້າແບບມີ ທາງລາວບ່າວເຮັດເຮືອນເຮັດຊານແລ້ວ ຖ້າງົບຍັງພໍເຫຼືອຢູ່ນະ ລາວບ່າວຊິຊື້ໃຫ້ກໍໄດ້. ດີໃຈເດີບໍ່. ກໍຈັ່ງວ່າ ເບິ່ງງົບກ່ອນເນາະ ແຕ່ລາວບ່າວວ່າສ່ວນຫຼາຍຢ້ານງົບມັນບໍ່ພໍຫັ້ນແຫຼະເນາະ ບ່າວຕູນ. ໂດຍ. ຖ້າງົບມັນພໍນະ ລາວບ່າວຊິຊື້. ເຈົ້າຢາກໄດ້ໂທລະສັບເນາະ ເພາະວ່າໂທລະສັບນີ້ມັນສຳຄັນເດ້ເນາະ ໃນເຮືອນໃນຊານເຈົ້າບໍ່ໄດ້ມີໄດ້ລະຫວາ? ເອົາ ຖ້າວ່າງົບມັນເຫຼືອມັນຫຍັງແຫຼະ ຈັ່ງວ່າກັນ ແຕ່ວ່າຈັ່ງຊື້ໂທລະສັບໃຫ້ເຈົ້າກໍໄດ້ເນາະ ແຕ່ວ່າຕອນນີ້ຫຼັກໆນີ້ແມ່ນເອົາເຮືອນເອົາຊານກ່ອນເດີ. ໂດຍ. ໂຍ ຄັນວ່າໃຫ້ຄັກກໍເຮືອນຊານແລ້ວກໍໂທລະສັບ ລົດຈັກພຸ້ນແຫຼະ ພີ່ນ້ອງເອີຍເນາະ ພໍໄດ້ຂີ່ໄປມາສະດວກເນາະ ບ່າວຕູນ. ໂດຍ ແມ່ນ. ນ້ອງ ຖ້າແບບນັ້ນ ນ້ອງບໍ່ເອົາກໍໄດ້ໂທລະສັບ. ຢາກໄດ້ລົດຈັກດີກວ່າບໍ່? ໂດຍ ແບບເຮົາໄປໃສເຮົາກໍໃຊ້ລົດຈັກ. ກໍແມ່ນຄຳເຈົ້າຢູ່. ໂດຍ ເນາະ ແບບມັນມີ ແບບມີວຽກແບບຂະມັງແມ່ກໍໄປນຳໄດ້ ເຮົາເປັນ. ແຕ່ວ່າໂທລະສັບນີ້ເຮົາເຮັດຫຍັງບໍ່ໄດ້ ຖອດແຕ່ຫຼິ້ນຊື່ໆ. ບໍ່ ກໍ ໂດຍ. ມັນສຳຄັນຄົນລະຢ່າງເດ້ນ້ອງເອີຍ. ເຈົ້າຢ່າວ່າໂທລະສັບບໍ່ສຳຄັນເດ້ເນາະ ແຕ່ວ່າສຳຄັນຄົນລະແບບ ຄືນ້ອງເວົ້າກະການເຈັບເປັນອຸ່ນໆເນາະ. ຄືໂທລະສັບນີ້ກະເຮົາອາໄສໄປໂທວຽກໂທງານເຮົານີ້ແຫຼະເນາະ. ໂຕນ້ອຍໆກໍໄດ້ ໂຕນ້ອຍ ໆ. ໂຕນ້ອຍກໍໄດ້ບໍ່? ໂດຍ. ແທ້ບໍ່? ແທ້ ແບບໂຕ ຕັ້ງ ໂດຍ ເທົ່າໃດເຮີ້ຍ ຕັ້ງໂຕລະເຮີ້ຍ? ເກີນ 300,000 ປາຍເນາະ. ໄປ ຈັດເລີຍ. ບໍ່ຍາກດອກ 300,000 ນ້ອຍໆນີ້ລະ ບໍ່ຍາກ. 500 ບາດ 500 ນີ້ນະ ເປັນເງິນໄທກໍໄດ້ ປະມານນັ້ນ. ແຕ່ວ່າມັນເຮັດຫຍັງບໍ່ໄດ້ນີ້ ແຄ່ໂທອອກໂທເຂົ້າຢ່າງດຽວ. ໂທກໍໂອເຄແຫຼະ. ແຕ່ວ່າຫຼິ້ນເຟສຫຼິ້ນລາຍນີ້ບໍ່ໄດ້. ເຄີຍຖ່າຍຮູບຢູ່ບໍ່ນາງ? ບໍ່ເຄີຍເນາະ. ເອົາເດີເອີຍ ບັດບໍ່ມີໃບໄລ່ຫຼຸດລະຫວາ? ຈັ່ງວ່າ ຈັ່ງວ່າແຫຼະ. ເບິ່ງໄດ້ມັນເຫ່ຍນະ ເປັນໂທດໄດ້ຂ້ອຍ. ນັ່ງຄຸຍກັນໄປນຳພຸ້ນ ຍໍມືຂ້າງໜຶ່ງ ຄ່ອຍຖອດລົງຢູ່ບໍ່ຈັກ. ໂອ້ຍ ນ້ອງບໍ່ກ້າເຮັດ. ເອົ້າ ອ້າຍກໍ ໂທດບໍ່ໄດ້ເດ້ເອີຍເນາະ. ບໍ່ ອ້າຍກໍເປັນໂທດຄືກັນເດ້. ຄັນບໍ່ຊັ້ນລາວມາ ຄັນວ່າຢ້ານເປັນໂທດນະ. ໄປ ໄປ ມາ ໄຫວລວຍໆຢູ່ຕິ ເນາະ. ກໍໂຍ່ ຢ້ານໄດ້ຂ້ອຍກໍໄດ້ ພີ່ນ້ອງເນາະ. ບໍ່ມີຫຍັງຫຼາຍພີ່ນ້ອງເອີຍ ມານັ່ງຄຸຍກັນມ່ວນຫົວມ່ວນເດີພີ່ນ້ອງເດີເນາະ. ທາງໝໍຍາເວົ້າຫຍັງຜິດຖືກກໍຂໍໂທດຂໍອະໄພເດີພີ່ນ້ອງເນາະ. ເວົ້າລົມແອ່ນນວນກັບນ້ອງເພິ່ນນີ້ແຫຼະພີ່ນ້ອງເອີຍເນາະ. ເວົ້າປະລາດຈາມຈ້າໄປ ທາງໝໍຍາກໍໄດ້ພີ່ນ້ອງເອີຍ. ເວົ້າຄ້າຍໆ ເວົ້າແບບຊີວິດຈິງຫັ້ນນະ ພີ່ນ້ອງເອີຍເນາະ. ຊີວິດຈິງແບບວ່າ ຊີວິດຈິງຄືເຮົາເຄີຍເວົ້າ ກໍຄືບໍ່ເວົ້າດອກພີ່ນ້ອງ ກໍຄືບໍ່ຍາວ ຄືເຈີມາກັບໂຕແລ້ວເນາະ ກໍຢ່າແຫຼະ. ເປັນຫຍັງດອກ ຄືເຈີມາກັບໂຕຫັ້ນແຫຼະເນາະ. ທຸກມື້ນີ້ກໍຍັງບໍ່ໄດ້ລ່ຳບໍ່ລວຍເດ້ພີ່ນ້ອງເນາະ. ແລະ ທາງນ້ອງພອນກໍ ຄອບຄົວກໍພໍແລ້ວຂ້ອຍນະ ບໍ່ ເມຍບໍ່ໜີປະຂ້ອຍອີກຄັ້ງນະ. ບໍ່ຕ້ອງຄິດເດີ. ນ້ອງພອນນີ້ ໃຫ້ນ້ອງຮູ້ແຄ່ວ່າທາງຊຸມອ້າຍນີ້ບໍ່ໄດ້ລວຍເດ້. ເຈົ້າຄິດວ່າອ້າຍລວຍບໍ່? ຖາມ ດຽວເປັນຄົນທຳມະດານີ້ແຫຼະ. ເຈົ້າຄິດວ່າຊຸມອ້າຍລວຍບໍ່? ບໍ່ຈາກໃຈເຈົ້າເລີຍນະນ້ອງ. ໂດຍ ຄິດຢູ່. ຄິດວ່າຊຸມອ້າຍເປັນຄົນລ່ຳຄົນລວຍບໍ່? ໂດຍ. ບໍ່ ແຕ່ທາງ ຖາມກໍມີແຕ່ທາງຜູ້ໃຫຍ່ເພິ່ນວ່າ ແບບທາງເປັນຕົວ ທາງເຈົ້ານາຍເພິ່ນວ່າ ແມ່ຕູ້ເອີ້ນໄດ້ນີ້. ໂດຍ. ທາງເຈົ້ານາຍເຂົາມາຫາແຫຼະ. ໂດຍ. ລາວເວົ້າຮູ້ຢູ່ໄດ໋ແມ່ຕູ້ນະ. ໂອ້ ເຈົ້ານາຍເອີຍ ລາວ ໂອ້ ບໍ່ແມ່ນໄດ໋ລ່ະເດ້ເນາະ. ທາງລາວບ່າວນີ້ກັບໝູ່ຄູ່ໃນທີມງານນີ້ ເປັນລູກຊາວໄຮ່ຊາວນາກັນກັບເຈົ້າຢູ່ເດ້. ທາງເຂົ້າເຮືອນລາວບ່າວນັ້ນ ເພື່ອຊິເຂົ້າໄດ້ນີ້ ຂີ້ຕົມເຂັມຂາ ບໍ່ແມ່ນວ່າກິນສຸກສະບາຍແລ້ວນ້ອງເອີຍ. ແຕ່ວ່າທາງລາວບ່າວ ແລະ ທີມງານນີ້ມາດ້ວຍໃຈ ຢາກເຮັດ ໂດຍ ຢາກຊ່ອຍ. ໂດຍ. ມາດ້ວຍໃຈ ຢາກເຮັດຢາກຊ່ອຍນ້ອງ ຢາກຊ່ອຍຜູ້ທີ່ເພິ່ນທຸກເພິ່ນຍາກຫັ້ນແຫຼະເນາະ. ໂດຍ. ຄືລາວບ່າວຖ່າຍທຳລົງໄປ ເພື່ອມີຜູ້ເພິ່ນເຮັດເພິ່ນຊ່ອຍ ຜູ້ທີ່ເພິ່ນບໍ່ມີຢູ່ມີກິນເນາະ. ໂດຍ. ໂດຍ ແບບທາງນ້ອງກໍຂອບໃຈທາງອ້າຍຫຼາຍໆ ທີ່ມາຊ່ອຍນ້ອງ. ຈ້າ. ທາງບໍ່ມີທາງອ້າຍນ້ອງກໍພໍແຮງແລ້ວ. ສາທຸ. ໂດຍ. ມື້ນັ້ນນະ ຈຳໄດ້ຢູ່ລະວ່າເຈົ້າມື້ແລກນະ. ໂດຍ. ແຕ່ວ່ານ້ອງເພິ່ນກໍຍັງເກັ່ງຢູ່ເດ້ພີ່ນ້ອງເອີຍເນາະ ທີ່ເຈົ້າກໍຍັງກ້າເວົ້ານຳອ້າຍເນາະ. ຖືວ່າເກັ່ງຢູ່ເດ້ເນາະ ມື້ນັ້ນກະ ເພາະວ່າສີ່ເສືອພີ່ນ້ອງເອີຍ ລົງຈາກລົດມື້ນັ້ນນະ ຍົກໄລ່ສ່ຳນັ້ນບໍ່ ປາໂທ້ ຂະມັງເດ້ ໄປບໍ່ເປັນ ຂ້ອຍເບິ່ງມື້ນະ ແມ່ນບໍ່? ຮະ ແບບເຫັນລົດຂຶ້ນເໜືອ ແບບນ້ອງນັ່ງຢູ່ຫັ້ນ ກຳລັງຊິກິນເຂົ້າ ນ້ອງເຫັນລົດຂຶ້ນເໜືອຫັ້ນ ຄິດວ່າລົດໄປ ນ້ອງລ້າງຖ້ວຍແລ້ວຫວາມື້ນະ ລ້າງຖ້ວຍ ເນາະ ແລ້ວກໍບັດນີ້ເຫັນທາງອ້າຍເຂົ້າມາ ອ້າວ ເຂົາເຈົ້າເຂົ້າມາເຮັດຫຍັງ? ມາຫາໃຜຕິ? ໂດຍ ໄປທາງ ສົມອ້າຍເພິ່ນລົງມາ ເພິ່ນສະບາຍດີ ກໍສະບາຍດີນະ ຈັກມາຫຍັງ ຫຍັງບໍ່ຮູ້ເລີຍ. ເພາະວ່ານ້ອງເພິ່ນບໍ່ໄດ້ຫຼິ້ນເດ້ພີ່ນ້ອງເອີຍເນາະ ບໍ່ເຫັນໂລກໂຊຊຽວ ບໍ່ເຫັນຢູທູບພີ່ນ້ອງເອີຍ ເຜີໆນີ້ຕັ້ງແຕ່ ແຕ່ແບບ ຕັ້ງແຕ່ຍາມກາງຄ່ຳກາງຄືນຫັ້ນ ມ່ວນດ້ວຍຫຼິ້ນກັບນ້ອງ ແຕ່ຊິມ່ວນແທ້ແມ່ນແບບໄປກາງຂຽດ ໄປກາງນັ້ນມ່ວນ. ສຸດທ້າຍນີ້ໂອເຄແລ້ວບໍ່ ປະຕູນ? ກະຈັກໜ້ອຍ ເນາະ ໂດຍ ມີແຕ່ວ່າສຸດທ້າຍນີ້ກະມີແຕ່ວ່າທາງຊຸມອ້າຍນະ ຢ່າວ່າຊັ້ນວ່າຊີ້ແລ້ວນ້ອງເດີ. ໂດຍ ອັນໝ່ອງຄົວນະ ຖ້າວ່າເຮົາຂຸດຂີ້ດິນໄປໃສ່ນະໄດ້ບໍ່ເນາະ? ເພິ່ນບໍ່ໄດ້ເວົ້າຫຍັງບໍ່? ບາງທີເພິ່ນບໍ່ໄດ້ຮ້າຍ ບາງທີບໍ່ໄດ້ຮ້າຍ. ບໍ່ຮ້າຍບໍ່? ໂດຍ ຈະມີໄມ້ແປ້ນໃຫຍ່ໆຢູ່ບໍ່? ໄມ້ແປ້ນໃນບ່ອນນີ້ ໃຫ້ຊິເອົາໄປກໍໄດ້. ບໍ່ ອ້າຍບໍ່ໄດ້ເອົາໄປນະ ໃຜກໍໄດ້ເອົາໄປໃສ່ໃຫ້ນີ້ ບອກພໍ່ເຈົ້າກໍໄດ້. ຕົວນີ້ ບ່ອນຫົວຕົວນີ້ ແມ່ນ ມື້ອື່ນພຸ້ນນະ ມື້ອື່ນພຸ້ນແຫຼະ. ໂດຍ ມາຊິມາພຸ້ນແຫຼະ ເພາະວ່າມັນຊິມາບໍ່ໄດ້ນ້ອງບໍ່ຕູນ. ແມ່ນ ຖ້ານ້ອງບໍ່ໄປໃສ່ໃຫ້ ຢ້ານມາບໍ່ໄດ້. ຄຳວ່າຄືຊຸມອ້າຍຊິໄປໃສ່ເອົາເອງ ບັດຢ້ານມັນຜິດເພິ່ນຫຍັງນະ ເຈົ້າເປັນຄົນໃນບ້ານທັງຊິໄດ້ແທ້ນະ. ໂດຍ ໂດຍ ຢ້ານມາຜິດຄົນໃນບ້ານອີ່ຫຍັງນະ. ນ້ອງກໍບໍ່ຮູ້. ກໍແລ້ວແຕ່ເຈົ້າໄປໃສ່ເອງບໍ່ໜ້າຈະຜິດດອກ. ໂດຍ ໃສ່ມັນແໜ້ນມັນໜາ ເພິ່ນແຮ່ງຍ້ອງຫັ້ນແຫຼະເນາະ. ເພາະວ່າລົດບໍລີມັນ ຢ້ານບໍລີຕົກລົງຫັ້ນ ເອົາຂຶ້ນມາບໍ່ໄດ້ ພໍແຮງແລ້ວ ຊິໄປຊຸກລົດຢູ່. ແບບທາງນ້ອງກໍບໍ່ເຄີຍໄປ ນ້ອງບໍ່ຮູ້ຈັກເປັນອີ່ຫຍັງ ອີ່ຫຍັງທາງ ໄປເທື່ອດຽວ ຂີ່ລົດຈັກ ຕົວນີ້ໄດ໋. ໂດຍ ຕົວໃກ້ໆນີ້ໄດ໋. ໂດຍ ສ່ວນຫຼາຍບໍ່ໄດ້ອອກໄປທາງພຸ້ນ ມີແຕ່ອອກ ມີແຕ່ທາງດົງ. ແລ້ວຖ້າວ່າງກໍໃຫ້ພໍ່ໄປເບິ່ງໃຫ້ເດີເນາະ. ໂດຍ ໃຫ້ລາວຫາໄມ້ແປ້ນໃຫຍ່ໆນີ້ກໍໄດ້ ໄປຖິ້ມໃສ່ນີ້ ພໍໄດ້ໃຫ້ລົດຢຽບຂຶ້ນໄປໄດ້. ເພາະມັນມາບໍ່ໄດ້ເດ້ເນາະ. ເອົາ ມີສ່ຳນີ້ແຫຼະທີ່ອ້າຍຢາກບອກ ກໍບໍ່ມີຫຍັງຫຼາຍດອກເນາະ ກໍມີແຕ່ວ່າ ໂດຍ ດີມົກດີໃຈແທນນ້ອງເຈົ້າ ແທນເຈົ້າຫຼາຍໆເດີນ້ອງເດີ. ໂດຍ ລໍອີກຈັກໜ່ອຍ ຕອນນີ້ກໍເຮືອນຊານນ້ອງເພິ່ນກໍຖືວ່າກຳລັງກົບໄມ້ກົບຕອກເປັນມື້ແລກພີ່ນ້ອງເນາະ ກົບໄມ້ກົບຕອກເປັນມື້ແລກ ແລ້ວກໍມື້ອື່ນພີ່ນ້ອງເອີຍ ກໍມື້ໃດເພິ່ນຊິໄດ້ຍົກໄດ້ຍໍ ມື້ໃດກໍທາງລາວບ່າວຊິພາກັນນອນຢູ່ພະລານນີ້ເນາະ. ມີແຕ່ວ່າເພິ່ນກົບໄມ້ກົບຕອກແລ້ວ ແລ້ວກໍມີແຕ່ວ່າໃຫ້ແມ່ເຈົ້ານະຫາມື້ຫາຍາມ ມື້ຍົກມື້ຍໍ. ໂດຍ ພຸ້ນແຫຼະ ວ່າເພິ່ນກົບໄມ້ກົບຕອກແລ້ວພຸ້ນແຫຼະເນາະ ມື້ຍົກມື້ຍໍຂຶ້ນ ເຮົາກໍຊິໄດ້ມື້ດີມື້ງາມຍົກຍໍຂຶ້ນເນາະ. ບັດນີ້ກິນເຂົ້າກິນນ້ຳກັບຫຍັງມື້ນີ້? ມື້ນີ້ຕົ້ມໜໍ່ໄມ້ ແລ້ວກໍໝົກຂຽດ. ເອົາ ພັງເບິ່ງ ມື້ອື່ນທຳໄດ້ເຂົ້າມາ ລາວບ່າວມີເຄື່ອງມີຂອງມາໃຫ້ຢູ່ເນາະ ແຕ່ວ່າຕອນແລກວ່າ ຂີ້ມູກແຕກຈາກແລ້ວຂ້ອຍ. ຊັອດອີ່ຫຼີ ຊັອດຂອງແທ້. ແຕ່ວ່າມື້ນີ້ບໍ່ໄດ້ມາ ເພາະວ່າຢ້ານທາງມັນຍາກ ກຽມວ່າຂີ່ລົດຈັກມາເນາະ. ແລ້ວມື້ອື່ນຈັ່ງວ່າກັນພີ່ນ້ອງເອີຍ ກະເປັນເສື້ອຜ້າຫັ້ນແຫຼະ ພໍໄດ້ມາໃສ່ເນາະ ພໍໄດ້ແບ່ງບິແບ່ງກັນໃສ່ພີ່ນ້ອງ. ມື້ອື່ນກ່ອນຊິເລືອກມາໃຫ້ໃສ່ ເພາະວ່າພໍ່ເພິ່ນສົ່ງມາໃຫ້ແຈກຈ່າຍຜູ້ທີ່ບໍ່ມີຢູ່ມີໃສ່ນຳແດ່ເນາະ ແລ້ວຊິໄປໃຫ້ທາງລູກພະນ້າເຈົ້າພ້ອມ ປັນກັນໄປໃສ່ນຳ. ແຕ່ວ່າມື້ອື່ນລາວວ່າ ພັງເບິ່ງມື້ອື່ນ ຄັນວ່ານັ້ນບໍ່ມີຫຍັງ ລາວວ່າຊິຖືມາເນາະ. ເອົາ ມີແຕ່ນັ້ນແຫຼະນ້ອງພອນເດີ. ໂດຍ ທາງລາວບ່າວຊິອອກເມືອປ່າກ່ອນນຳບັດນີ້ເດີ. ໂດຍ ໂດຍ ດີມົກດີໃຈຫຼາຍໆທີ່ ໂດຍ ທີ່ໄດ້ເຮືອນໄດ້ຊານເນາະ ແຕ່ວ່າໄດ້ມາທາງນີ້ກໍທັງໝົດທັງເບິດກໍມີແຕ່ຜູ້ໃຫຍ່ ແລະກໍ FC ທີ່ຜັກດັນນ້ອງເນາະ ພີ່ນ້ອງເອີຍ ຜູ້ທີ່ຜັກດັນໃຫ້ເພິ່ນໄດ້ເຮືອນໄດ້ຊານ ກໍມີຄຳຂາດໄປບໍ່ໄດ້ ກໍຫຼັກໆກໍຜູ້ໃຫຍ່ ແລະ FC ເດ້ພີ່ນ້ອງເອີຍເນາະ ແຕ່ລະເຂດກັນເນາະ. ສ່ວນທາງໝູ່ເຮົາກໍມີໜ້າທີ່ກະຈາຍກຳລັງກັນໄປ ພີ່ນ້ອງ ໃນທີມງານນີ້ກະຈາຍກຳລັງກັນໄປຊ່ອຍແຕ່ລະໝ່ອງແຕ່ລະໝ່ອງ ພີ່ນ້ອງເອີຍເນາະ. ຕອນນີ້ກໍທັງສາມໜຸ່ມນີ້ຢູ່ເຮືອນນ້ອງພອນ ພີ່ນ້ອງເອີຍ. ສ່ວນນ້ອງໆທີມງານ ຫຼືວ່າໝູ່ຄູ່ເພື່ອນເບິດຄູ່ສູ່ທຸກຄົນນີ້ ພີ່ນ້ອງເອີຍ ກະບາງຄົນຂຶ້ນຢູ່ປະຈຳຕຳແໜ່ງຢູ່ເຊໂປນເນາະ. ບ່າວຕຽງນີ້ໄປທາງລາວໃຕ້ ພີ່ນ້ອງເອີຍເນາະ. ລອດທາງພຸ້ນ ກໍຄືເວົ້າກໍກະຈາຍນະ ພີ່ນ້ອງເອີຍ ກະຈາຍໃຫ້ທົ່ວໃຫ້ເຖິງ ກະຊ່ອຍສ່ຳທີ່ເຮົາຊ່ອຍກຳລັງເຮົາໄດ້ເນາະ ພີ່ນ້ອງເອີຍ. ແລະສ່ວນເພິ່ນວ່າວັນທີ 20 ປາຍນີ້ ເພິ່ນຊິຊວນຂຶ້ນພຸ້ນ ພີ່ນ້ອງເອີຍ ຕອງເຫຼືອງວ່າຊັ້ນເນາະ. ເອົ້າ 99% ພີ່ນ້ອງເອີຍ ບ່າວຍາວນະມີຢູ່ 80% ທີ່ຈະໄດ້ໄປ ແຕ່ກໍຈັກເບິ່ງຕົວຈິງນຳກັນ ພີ່ນ້ອງເອີຍເນາະ. ເວົ້າບໍ່ໄດ້ ເພາະວ່າບໍ່ຢາກເວົ້າ ເພາະວ່າຖ້າເວົ້າໄປແລ້ວ ມື້ໃດ ຖ້າມາມື້ນັ້ນບໍ່ໄດ້ໄປແລ້ວ ເພິ່ນຊິວ່າໃຫ້ ຊິວ່າບ່າວຍາວບໍ່ມີສັດຈະເນາະ. ຖ້າມື້ ຄັນວ່າໄດ້ໄປກໍຄືໄດ້ໄປ ພີ່ນ້ອງເອີຍ. ຖາມວ່າໃຈເລິກໆຢາກໄປບໍ່? ຢາກໄປເດ້ ພີ່ນ້ອງເອີຍ ຢາກໄປເບິ່ງ ຢາກໄປເຫັນ ຢາກໄປເປັນໝູ່ເປັນຄູ່ກັນນັ້ນແຫຼະ ພີ່ນ້ອງເອີຍ. ໄປບ້ານອື່ນເມືອງໄກເນາະ ຢາກເປັນໝູ່ເປັນຄູ່ ວ່າທາງບ່າວຕຽງ ແລ້ວກະເພິ່ນກໍຍັງບໍ່ທັນມີໝູ່ມີຄູ່ທາງພຸ້ນ ພີ່ນ້ອງເອີຍເນາະ. ຄືລາວໃຕ້ນີ້ບໍ່ຍາກແລ້ວ ພີ່ນ້ອງ ເພາະວ່າລາວໃຕ້ນີ້ກຸ່ມທາງບ່າວອານຸງຫຼາຍແລ້ວ ພໍສະໜິດກັນແລ້ວ ພີ່ນ້ອງເອີຍ ສະບາຍແລ້ວທາງນັ້ນເນາະ. ເອົາ ຕິດຕາມເບິ່ງ ພີ່ນ້ອງ ຖ້າລຸ້ນຖ້າຊົມເບິ່ງວ່າທາງບ່າວຍາວຊິໄດ້ໄປຫຼືບໍ່ ກໍຖ້າຕິດຕາມເບິ່ງ ພີ່ນ້ອງເອີຍ. ຊົນເຜົ່າຕອງເຫຼືອງເນາະ ກໍຈັກຊິໄດ້ໄປຫຼືບໍ່ ພີ່ນ້ອງ ຖ້າລຸ້ນນຳຊົມນຳກັນເນາະ. ເອົາ ສຳລັບຄລິບນີ້ ພີ່ນ້ອງເອີຍ ນັ່ງເວົ້ານັ່ງຫົວມ່ວນນຳນ້ອງເພິ່ນພໍສົມຄວນແລ້ວ ທາງບ່າວຍາວຊິໄດ້ຈົບຄລິບປິດຄລິບເມືອ. ເວົ້າງ່າຍໆກໍຄືຕອນນີ້ປິດຈັອບເລື່ອງຄ່າສ້າງນ້ອງພອນ ພີ່ນ້ອງເອີຍເນາະ. ກະຫຼັງຄາເດີພີ່ນ້ອງເດີ ເວົ້າກັນແປນຫຼອດ ຫຼັງຄາ ຝາໄມ້ສາລາ ວົງກົບ ພີ່ນ້ອງເອີຍ. ແຕ່ວ່າຕອນນີ້ເຮົາຕ້ອງເອົາມາໃສ່ກ່ອນນີ້ ເປັນວົງກົບ ພີ່ນ້ອງເອີຍເນາະ. ວົງກົບກັບຫຼັງຄາ ພີ່ນ້ອງ ທີ່ໃສ່ກ່ອນຕອນນີ້ເນາະ ຫຼັກໆເລີຍ ພີ່ນ້ອງເອີຍ. ເອົ້າ ມີແຕ່ນັ້ນແຫຼະຈ້ະ ພີ່ນ້ອງເອີຍ. ຂໍຂອບຄຸນຂອບຄຸນຫຼາຍໆ ແບັດບ່າວຍາວກໍເບິດແລ້ວບາດນີ້ ພີ່ນ້ອງເອີຍເນາະ. ເອົ້າ ທາງນ້ອງຫຼ້າໄປກ່ອນເດີ ເດີ. ໂດຍ ຢູ່ດີມີແຮງເບິດຄູ່ສູ່ທຸກຄົນ ບາຍບາຍເດີພີ່ນ້ອງເດີ. ຂອບຄຸນຂອບຄຸນຫຼາຍໆ ບາຍບາຍ. ສະບາຍດີ ສະບາຍດີ.